ສະບາຍດີຊາວໂລກເນາະ, ຕອນນີ້ບ່າວຫີນກະຢູ່ທີ່ວັງວຽງເນາະ, ຄືຢູ່ຈຸດປ່ອຍໂບລູນຂຶ້ນເນາະ. ຄືຕອນນີ້ໂບລູນເນາະ ເພິ່ນປ່ອຍຂຶ້ນເທິງຟ້າໝົດເລີຍເນາະ. ເດ້ ຢູ່ເທິງນີ້ເນາະ ເຫັນບໍ່? ນັບເປັນສິບເນາະ. ອັນນີ້ຈະຖ່າຍໃຫ້ເບິ່ງເນາະ ບັນຍາກາດຕອນນີ້ເນາະ, ມີທັງອີ່ຫຍັງ ເຂົາເອີ້ນອີ່ຫຍັງບໍ່ຈັກເລີຍເນາະ. ດຽວຈະຖ່າຍໃຫ້ເບິ່ງເນາະວ່າເພິ່ນເອີ້ນວ່າແນວໃດເນາະ, ກະສາມາດເຂົ້າມາຄອມເມັນໃຫ້ໄດ້ເນາະ. ຕອນນີ້ບ່າວຫີນກະກັບຈາກສວນເນາະ, ກະພໍດີເຈີໂບລູນນັບເປັນສິບຢູ່ເທິງຟ້າແບບນີ້, ຢາກຖ່າຍບັນຍາກາດໃຫ້ເບິ່ງຊີ້ນະວ່າມັນເປັນແນວໃດເນາະ. ບັດນີ້ກະຕິດຕາມຊົມກັນເລີຍເນາະວ່າເປັນແນວໃດເນາະ. ນີ້ເດ້ ບິນຕົວນີ້ນີ້ເນາະ ເຂົາເອີ້ນອີ່ຫຍັງເນາະ? ນັບຢູ່ເທິງນີ້ເປັນສິບເນາະ, ມີກະເປັນສິບເລີຍ. ແລ້ວກະຢູ່ ນີ້ເຫັນບໍ່? ຢູ່ທາງນີ້ນີ້ຈະເປັນໂບລູນເນາະ, ເຫັນບໍ່? ໂບລູນ ສອງ ສີ່ ຫົກ ແປດ 10 10 ເນາະ, ພໍດີ 10 ໜ່ວຍເນາະ, ເອີ້ນໜ່ວຍບໍ່ເນາະ? ແລ້ວກະມີທັງອີ່ຫຍັງບິນໆຢູ່ນີ້ ບໍ່ຮູ້ວ່າຈະເອີ້ນແນວໃດເນາະ. ອັນນີ້ 10 ລູກເນາະ ໂບລູນນີ້ເນາະ. ໂອ້ ຄັກເດີ. ເມື່ອກີ້ນີ້ ນີ້ ຢູ່ທາງນີ້ນີ້ເພິ່ນລົງເນາະ, ເພິ່ນລົງຈອດ. ໂຕອັນບິນໆຢູ່ນີ້ນັ້ນ ເພິ່ນລົງຈອດເນາະ, ລົງຢູ່ໂຕນີ້. ແຕ່ຫາກບໍ່ໄດ້ຖ່າຍເນາະ. ເມື່ອກີ້ນີ້ອັນຈຸນີ້ ຈຸຝຣັ່ງນີ້ກະນັ່ງຊົມເຊຍຢູ່ແຖວນີ້ ແຖວອັນລານເຂົາເຈົ້າລົງຂຶ້ນຫັ້ນແຫຼະເນາະ. ແລ້ວຕອນນີ້ບ່າວຫີນກະຈະມາໃຫ້ເບິ່ງບັນຍາກາດ ຕອນນີ້ໂບລູນເພິ່ນຢູ່ເທິງຟ້ານີ້ເນາະ. ນີ້ກະບໍ່ຮູ້ວ່າຄົນຈະມັກແບບນີ້ຫຼືບໍ່ເນາະ. ຄືຢູ່ນີ້ນີ້ເປັນຈຸດທ່ອງທ່ຽວເນາະ, ຢູ່ເທິງນີ້ຈະເປັນຜາເງິນເນາະ ທີ່ເຂົາເຈົ້າຂຶ້ນໄປຢູ່ເທິງຫັ້ນເນາະ, ຈຸດຊົມວິວຢູ່ເທິງສູງຍອດຜາຫັ້ນເນາະ. ແລ້ວກະຢູ່ເທິງຫັ້ນເປັນຜາເງິນນ້ອຍເນາະ. ບັດນີ້ບ່າວຫີນກະຈະອອກໄປເບິ່ງຢູ່ແຖວສະໜາມບິນເກົ່າເນາະ, ໄປເບິ່ງຢູ່ຈຸດລົງຢູ່ສະໜາມບິນເກົ່າຫັ້ນແຫຼະເນາະ. ຄືນີ້ເດ້ ບ່າວຫີນເນາະ ກັບຈາກສວນມາ ເຄື່ອງກະເຕັມອາຍະເນາະ, ພໍດີເຈີແບບນີ້ຊີ້ນະເນາະ. ບ່າວຫີນກະໄດ້ລົງມາຖ່າຍໃຫ້ເບິ່ງເນາະ ເພາະວ່າບ່າວຫີນອົດບໍ່ໄດ້ເນາະ ທີ່ເຫັນວິວງາມແບບນີ້ເນາະ. ກະຢາກໃຫ້ທ່ານຜູ້ຊົມໄດ້ເຫັນນຳຫັ້ນນະເນາະ. ບັດນີ້ບ່າວຫີນກະຈະອອກໄປລະ ເພາະວ່າເຫັນບໍ່ ຈຸອັນຝຣັ່ງນີ້ເພິ່ນກະຈະລົງໄປລັດເບິ່ງຊີ້ນະເນາະ. ອັນນີ້ເປັນນັກທ່ອງທ່ຽວເພິ່ນມາຈອດນັ່ງຊົມ ອັນເຂົາເຈົ້າເອົາໂບລູນຂຶ້ນ ແລ້ວກະອີ່ຫຍັງ ເຂົາເຈົ້າເອົາບິນໂຍງບູນໆໆຫັ້ນນະເນາະ. ນີ້ເປັນທາງກັບ. ເຂດລົດບັກກີ້ເນາະ ບັກຫຼາຍໆ ບ່ອນຈອດລົດບັກກີ້. ນີ້ກະເປັນເຮືອຍາວເນາະ, ບ່ອນຂີ່ເຮືອຍາວ ເຮືອຄາຍັກຫຍັງລົງມາພີ້ເນາະ, ເປັນທ່າເຮືອເນາະ. ເປັນທ່າເຮືອ ບ່ອນຈອດເຮືອຍັກ ເຮືອຄາຍັກອີ່ຫຍັງຫັ້ນນະ, ເຮືອຍາວ ເຮືອຄາຍັກຢູ່ນີ້. ນີ້ທາງລຽບນ້ຳຊອງ ກະເບິ່ງໂບລູນເນາະ, ໂບລູນຢູ່ເທິງຟ້າເລີຍ. ພໍດີເບິ່ງບັນຍາກາດແບບນີ້ເມືອເນາະ. ແມ່ນນັກທ່ອງທ່ຽວເພິ່ນລ່ອງເຮືອເນາະ, ລ່ອງເຮືອຄາຍັກຢູ່ລຸ່ມນີ້. ບາລູນບາງໜ່ວຍຈະລົງລະ. ງາມເລີຍ ງາມເລີຍ. ໂອ້ ຊິວ່າ ເພິ່ນເລີ່ມລົງແລ້ວເນາະ, ໃກ້ຈະລົງແລ້ວ. ເຂົາລົງທາງນັ້ນ ລະບໍ່ຫຼາຍໆ. ດຽວຈະລົງໄປເບິ່ງ ຈະເຂົ້າໄປເບິ່ງ. ໝົດລະ ສາມສີ່ໜ່ວຍເນາະ ສາມ ມີຫຼາຍລູກເນາະ ລົງນີ້ເນາະ ມີສີ່ລູກລົງນີ້ນີ້ ແລ້ວກໍມີທາງນັ້ນເດ້ສອງເນາະ ແລ້ວກໍຕົວນີ້ເດ້ກຳລັງຈະລົງຢູ່ຟາກນັ້ນເນາະ. ນັ້ນລົງແລ້ວເນາະ ຕົວນີ້ກຳລັງຍ້າຍລົງມາເນາະ ຕົວນັ້ນກໍແຫ້ວລະ. ໂອ້ ພໍດີໄດ້ເຫັນບັນຍາກາດເນາະ ກໍເປັນຄັ້ງແລກເນາະ ໄດ້ເຫັນເພິ່ນລົງແບບນີ້ເນາະ ໃກ້ໆແບບນີ້ເນາະ. ໂອເຄແລ້ວເນາະ ສຳລັບຄລິບນີ້ເນາະ ບ່າວຫີນກະພາມາເບິ່ງໂບລູນເນາະ ບັນຍາກາດໂບລູນຂຶ້ນຢູ່ເທິງຟ້າເນາະ. ນີ້ເຫັນບໍ່ ຢູ່ທາງນີ້ເພິ່ນກະກຳລັງມາລົງຢູ່ຕົວນີ້ນີ້ແຫຼະເນາະ. ດຽວຈະຖ້າເບິ່ງເພິ່ນລົງລູກນີ້ແລ້ວກະ ບ່າວຫີນກະຈະຂໍລາຈົບພຽງເທົ່ານີ້ເນາະ. ເພິ່ນກຳລັງມຸ່ງໜ້າມາທາງນີ້ເນາະ. ອັນນີ້ກຳລັງປູພື້ນລົງເນາະ ອັນນີ້ກຳລັງລົງ ກຳລັງເປົ່າໃຫ້ມັນໜັກລົງເນາະ ກຳລັງເປົ່າໃຫ້ມັນໜັກໆ ແລ້ວກໍຄ່ອຍໆລົງຊີ້ນະເນາະ.